ໂອເຄທ່ານຜູ້ຊົມ ຕອນນີ້ແມ່ນຊາຍເຂົ້າມາຂ້າງໃນຕຶກຄຣາວພລາຊາເປັນທີ່ຮຽບຮ້ອຍເນາະ. ເຫັນບໍ່ ເຫັນບໍ່ ຄຣາວພລາຊາຢູ່ໃນ ບອກເລີຍກວ້າງເດ້ ງາມເນາະ. ໂອ້ໂຫ ອັນນີ້ຄືໂຮງແຮມລະດັບຫ້າດາວ. ໄປ ດຽວຊາຍຊິພາໄປຮ້ານອາຫານທຣີໂມຊັນເນາະ. ດຽວຕອນນີ້ເຂົາເຈົ້າກຳລັງທຳຄວາມສະອາດ ດຽວຍ່າງມາທາງນີ້ດີກວ່າ ໄປ. ຕ້ອງບອກເລີຍວ່າຮ້ານອາຫານທຣີໂມຊັນນີ້ມັນຊິຢູ່ໃນ ຄັນຊິເວົ້າໃນຫ້ອມກັບໃນຫ້ອມມັນໄດ້ບໍ່ ເພາະມັນຢູ່ໃນ ເພາະເວລາທີ່ເຮົາຫຼຽວເຂົ້າມາແລ້ວ ມັນຊິມີບ່ອນຕົວນີ້ຊິເປັນຮ້ານອາຫານອີເລເຟັນເນາະ ມັນຊິເປັນພວກສະໄຕແບບພວກບານະເນາະ. ແຕ່ວ່າຮ້ານອາຫານທຣີໂມຊັນກໍຊິຢູ່ຂ້າງໃນ ຈະຢູ່ຂ້າງໃນພຸ້ນ ເຫັນບໍ່ ບ່ອນຂອບດຳໆ ເຫັນບໍ່ ຂ້າງໃນນະ. ໄປ ແລະນີ້ກໍຄືຮ້ານອາຫານທຣີໂມຊັນ ເຫັນບໍ່. ໄປ ໄປ ເຂົ້າຂ້າງໃນເລີຍໄປ. ເວລາທີ່ວ່າເຂົ້າມາໃນແລ້ວ ກໍຈະມີພະນັກງານ ສະບາຍດີທຸກຄົນ ສະບາຍດີທຣີໂມຊັນ ສະບາຍດີທຸກຄົນ ໂອເຄ. ຕອນນີ້ແມ່ນຊາຍກໍເຂົ້າມາຂ້າງໃນໄປຮຽບຮ້ອຍແລ້ວ ເຫັນບໍ່? ຈະເຫັນໄດ້ວ່າຢູ່ຂ້າງຫຼັງຊາຍນີ້ກໍມີວາຍຄ່ອນຂ້າງທີ່ຈະແບບ ໂອ້ໂຫ ຫຼາຍເວີ ດ້ວຍຄວາມຕົກແຕ່ງຂອງບັນຍາກາດຮ້ານນະ ຫຼູຫຼາ ບອກໄວ້ກ່ອນເນາະ. ອັນນີ້ຮ້ານອາຫານທຣີໂມຊັນເນາະ ເຊິ່ງຕອນນີ້ແມ່ນຊາຍກຳລັງຫາເມນູຮ້ານອາຫານຢູ່ວ່າ ທາງຮ້ານອາຫານຊິມີເມນູຫຍັງມາໃຫ້ຊາຍກິນຕອນນີ້ເນາະ ເພາະວ່າຊາຍເອງກໍຍັງບໍ່ຮູ້ວ່າຊິໄດ້ກິນອີ່ຫຍັງເນາະ. ແຕ່ກໍຄິດວ່າມັນໜ້າຈະເປັນພວກເທສຕິ້ງເມນູ ຄິດວ່າໃຫ້ພວກເຮົາກິນເມນູແບບແນະນຳຫຼາຍກວ່ານະ ໄປຊິມວ່າຕົວໃດມັນແຊບບໍ່ແຊບເນາະ. ຕອນນີ້ກໍຖ້າຢູ່ ມາ ໃນທີ່ສຸດຖ້າມາດົນຫຼາຍເນາະ ຕອນນີ້ແມ່ນຊາຍໄດ້ເມນູຮຽບຮ້ອຍ ເຫັນບໍ່? ເມນູທີ່ນຳສະເໜີອັນດັບແລກກໍຄືວ່າ roasted eggplant ເນາະ ບອກເລີຍວ່າເປັນຕາແຊບແທ້ໆເນາະ. ເບິ່ງແມ່ນໜ້າຕາເມນູ ອັນນີ້ແມ່ນເມື່ອກີ້ນີ້ຂໍກັດກ່ອນເດ້ ເມື່ອກີ້ເຫັນບໍ່ນີ້ ຂໍກັດກ່ອນເມນູນີ້ ມັນກັດໄປກ່ອນ ເມື່ອກີ້ແບບເຫັນໜ້າຕາແບບ ໂອ້ໂຫ ເປັນຕາແຊບຫຼາຍນະ ກໍເລີຍວ່າອົດໃຈບໍ່ໄຫວ ກໍກິນໄປຊະ. ອັນນີ້ຈະເປັນມະເຂືອຮາມ່າເນາະ ຊື່ວ່າມະເຂືອຮາມ່າເຫັນບໍ່ roasted eggplant ເນາະ ເປັນມະເຂືອຮາມ່າ. ອັນນີ້ມັນຈະເປັນອາລົມຄ້າຍໆຄືແຈ່ວນະ ຄືແຈ່ວ ແຕ່ວ່າມັນຈະເປັນຂອງຈາກອິນໂດໄຊນາ ທີ່ວ່າເຂົາເຈົ້າເອົາມາຕົກແຕ່ງຕາມສູດຂອງເຊຟຂອງທີ່ນີ້ ຂອງຮ້ານອາຫານທຣີໂມຊັນ. ດຽວມາຕໍ່ເມນູທີສອງດີກວ່າ. ເມນູທີສອງ ເຫັນບໍ່? ອັນນີ້ເປັນສະກາລູບນະ ສະກາລູບ. ຕົວນີ້ຈະເປັນ ຊິວ່າຫຍັງດີວະ ມັນເປັນຫອຍເຊວນະ ຫອຍເຊວທີ່ເຂົາເຈົ້າໄປທອດມາ ເຫັນບໍ່? ໄປທອດ ເຫັນບໍ່? ໂອ້ໂຫ ບໍ່ແທ້ເດ້ ຂໍກິນເລີຍໄດ້ບໍ່ຕອນນີ້ ແບບອົດໃຈບໍ່ໄຫວນະ ຫອຍເຊວ ກິນກັນບໍ່? ໂອ້ໂຫ ນຸ້ມມາກ ເຮີ້ຍ ນຸ້ມໆ ແຊບ ກິນໄດ້ດີ ຫອຍເຊວ ຫອມອີກ ແຊບໆ. ມາ ດຽວມາຕໍ່ເມນູທີສາມ. ໂອ້ຍ ວ້າວ ວ້າວ ເຫັນບໍ່ ແມ່ນຫຍັງນີ້? ແຊບເດ້ເມນູນີ້ ຊາຍຄິດວ່າມັນໜ້າຈະເປັນອັນໜຶ່ງທີ່ວ່າແຊບອີ່ຫຼີ. ຕົວນີ້ມີຊື່ວ່າ ອີ່ຫຍັງເກາະ black cod ນະ black cod ມັນຈະເປັນປາຫັ້ນນະ ມັນຈະເປັນປາ ເມນູຕົວນີ້ຈະເປັນປາ ເຫັນບໍ່ ປາ. ອັນນີ້ກໍຈະເປັນແບບອາລົມແບບວ່າ ຄືທອດມານະ ປາທອດມາ ແຕ່ຊາຍຄິດວ່າບ່ອນເປືອກນອກມັນໜ້າຈະເປັນຄ້າຍໆແບບວ່າເຮົາໃຊ້ໄຟລົມ ໃຊ້ໄຟເປົ່າ ຈະເປັນປາ snow fish ເນາະ ເປັນປານຳເຂົ້າກັນຈາກຕ່າງປະເທດ ແຕ່ບໍ່ຮູ້ວ່າປະເທດໃດ ນັ້ນນະ ເປັນປານຳເຂົ້າ. ອັນນີ້ກໍເປັນຖົ່ວເຫຼືອງ ເຫັນບໍ່ ຖົ່ວເຫຼືອງ ຖົ່ວເຫຼືອງໜ້າຈະຄືກັນແຫຼະ ຄິດວ່າ. ດຽວຈັກໜ່ອຍຊາຍຊິມາຊິມອັນນັ້ນກ່ອນ ດຽວຊາຍຈະມາແນະນຳເມນູແຕ່ລະເມນູກ່ອນເນາະ. ອັນນີ້ເມນູທີສາມ ດຽວອັນນີ້ເມນູທີສີ່ ເມນູນີ້ກໍໜ້າຈະເປັນໄຮໄລຂອງທີ່ນີ້ຄືກັນ ເຫັນບໍ່? ໂອ້ ວ້າວ ຕົວນີ້ເປັນເຊຍບີຟ ເຫັນບໍ່? ມັນຈະເປັນເນື້ອວາກິວນະ ເຫັນບໍ່? ເບິ່ງເນື້ອແມະ ມັນຈະແບບເບິ່ງຄືສຸກແດ່ບໍ່ສຸກແດ່ນະບໍ່? ໂອ້ໂຫ ແຕ່ວ່າຕົວນີ້ນີ້ລາວບອກວ່າເນື້ອນຳເຂົ້າມາຈາກອອສເຕຣເລຍເນາະ. ບອກວ່າຄ່ອນຂ້າງທີ່ຈະສຸດຍອດຫຼາຍເນາະ ບໍ່ມີກິ່ນ ແຕ່ກໍມັນກໍມີກິ່ນອາຫານຢູ່ ແຕ່ວ່າມັນບໍ່ໄດ້ມີກິ່ນຄຳວ່າຄາວນະເນາະ ກໍດີຄືກັນແຫຼະ. ສຸດຍອດ ສຸດຍອດ. ວ້າວ ອັນນີ້ເມນູທີຫ້າ ຄິດວ່າໜ້າຈະມີຫ້າເມນູແຫຼະ ເພາະວ່າຖາມເຂົາເຈົ້າມາ ແລ້ວເຂົາເຈົ້າບອກວ່າມີຫ້າເມນູເນາະ. ສ່ວນເມນູສຸດທ້າຍຈະເປັນຂອງຫວານເນາະ. ແຕ່ວ່າອະນຸຍາດເນາະ ດຽວຊາຍຊິມາສະເໜີເມນູນີ້ກ່ອນເນາະ. ເມນູຕົວນີ້ຊື່ວ່າດັກເບສເນາະ ມັນຈະເປັນອຶກຂອງຫ່ານ ອັນນັ້ນ ອຶກ ເອີຍ ອຶກເປັດ ເປັນອຶກຫ່ານ ບໍ່ລະ ອຶກຫ່ານ ອຶກເປັດນີ້ເນາະ. ເຫັນບໍ່ ໜ້າຕາ ບອກເລີຍວ່າເປັນຕາແຊບແທ້ໃດ໋ ເບິ່ງແມ ອຶກບັກໃຫຍ່ໆພຸ້ນນະ. ໂອ້ໂຫ ຫອມເລີຍ ຫອມເວີເລີຍ ຫອມ ເຫັນບໍ່? ອັນນີ້ກໍຈະເປັນຖົ່ວເຫຼືອງ ເຂັ້ມຂຸ້ນດີເວີຍ ຖົ່ວເຫຼືອງກໍແຊບ ເຂັ້ມຂຸ້ນດີ. ວ້າວ ໄປ ດຽວມາຊິມກັນນະ. ວ້າວ ນຸ້ມຫວານ ອຶກເປັດນຸ້ມເລີຍ. ຍອດ ຍອດ ບໍ່ແມ່ນອວຍວ່າກັນນະ ແຕ່ມັນແຊບອີ່ຫຼີ. ວ້າວ ເນາະ ດຽວຊິມາຊິມເມນູຕໍ່ໄປ ອັນນີ້ເປັນເຊຍບິບເນາະ ເຫັນບໍ່? ມັນກະມີກິ່ນຫອມນະ ຫອມແບບພວກເຄື່ອງປຸງຊີ້ນະ ເປັນຊອດມາຍອງເນດ. ແຊບ ແບບບໍ່ຢາກບັນຍາຍຫຼາຍ ບອກວ່າແຊບ ດີນະ. ຄັນຜູ້ໃດມີໂອກາດມານີ້ກໍມາໄດ້ ຢູ່ນີ້ບໍ່ໄດ້ແພງເດ້. ແບບຫຼາຍຄົນ ຄົນລາວຫຼາຍຄົນຄິດວ່າ ເຮີ້ຍ ຢູ່ນີ້ຮ້ານອາຫານຢູ່ນີ້ຄືຊິແພງ. ບອກໄວ້ກ່ອນວ່າມັນກໍບໍ່ໄດ້ແພງຂະໜາດນັ້ນ ເພາະວ່າຢູ່ນີ້ກໍສະຕາດຢູ່ 55,000 ກີບ 55,000 ກີບກໍສະຕາດເມນູຂັ້ນຕ່ຳເລີ່ມຕົ້ນຊີ້ນະ. ແຕ່ວ່າມັນໄດ້ກັບ ມາທຽບກັບບັນຍາກາດທີ່ວ່າຂ້າງຫຼັງໄດ້ເຫັນ ເຫັນບໍ່? ແລ້ວກໍດ້ວຍແສງໄຟຫຍັງຕ່າງໆ ມັນກະເໝາະຢ່າງໜຶ່ງທີ່ວ່າ ເຮີ້ຍ ໃນການອອກເດດ ຫຼືວ່າພາຄອບຄົວມາກິນເຂົ້າຈັ່ງຊີ້ນະ ບອກເລີຍວ່າຄວນຈະພາມາເນາະ. ບອກເລີຍວ່າມັນຄວນທີ່ຈະພາໃຜສັກຄົນໜຶ່ງມາກິນເຂົ້າ ພາຄອບຄົວມາກໍດີຄືກັນເນາະ. ຄັນໃຜມີໂອກາດກະລອງມາຊິມເບິ່ງ ແຕ່ວ່າຢູ່ນີ້ຮ້ານອາຫານແຊບເນາະ. ຢູ່ນີ້ກໍເປີດມາໄດ້ສັກປະມານ ຮູ້ສຶກວ່າເດືອນນີ້ກໍໜ້າຈະຄົບຮອບປີໜຶ່ງພໍດີນະ ຄົບຮອບປີໜຶ່ງພໍດີ. ເບິ່ງໄໝ ອັນນີ້ເມນູປາ ອູ້ ນີ້ນະ ເຫັນບໍ່? ຈິ້ມຊອດ ຈິ້ມຊອດ ດຽວຈະກິນບັກນັດ ເອົາປາ ສະໂນຟິດ ເປັນຕາແຊບແທ້ເດ້. ວ້າວ ເບິ່ງໃສ່ຊອດ ເບິ່ງຖົ່ວເຫຼືອງ ຕົວນີ້ຫອມເດ້ ຫອມຊີ້ນປາ ຫອມ. ແຊບອະ ແບບວ່າລົດຊາດມັນຈະເປັນແບບ ເຫັນບໍ່ ລົດຊາດຕົວຖົ່ວເຫຼືອງເນີ້ຍ ກັບປາມັນໂຄດເຂົ້າເນື້ອກັນເລີຍ. ແຊບ ມັນຈະຫວານນະ ມັນຈະຫວານ ຊີ້ນປາກໍຫວານໄປນຳອີກ ບໍ່ຄາວ ແຊບ. ວ້າວ ໄດ້ອີກໃບໜຶ່ງ ອຸ້ຍ ໄດ້ຟີລໄດ້ຕົວນີ້ ສຸດຍອດເລີຍ. ນີ້ ຢູ່ໃນຫ້າເມນູທີ່ຊາຍກິນມາເນີ້ຍ ໃນຫ້າເມນູທີ່ຊາຍກິນມາເນີ້ຍ ຕົວນີ້ອັນດັບໜຶ່ງເລີຍ ອັນນີ້ອັນດັບໜຶ່ງ ຊາຍຂໍບອກ ແຊບອີ່ຫຼີຕົວນີ້. ສອງມາແມ່ນຫອຍເຊລ ຫອຍເຊລທີ່ຊາຍກິນເຫັນບໍ່? ອັນນີ້ກໍແຊບ ອັນດັບສອງ. ສາມມາຊາຍແນະນຳຕົວນີ້ເລີຍ ເປັນເອິກເປັດຕົວເນີ້ຍ ເຫັນບໍ່? ເອິກເປັດ ບອກເລີຍວ່າສຸດຍອດ. ອັນທີສີ່ນີ້ເປັນເນື້ອຂອງວາກິວ ເຫັນບໍ່? ເນື້ອວາກິວກໍແຊບຄືກັນຕົວນີ້ ມັນເປັນເນື້ອນຳເຂົ້າເນາະ ແຊບຄືກັນ. ແຕ່ວ່າສ່ວນຫຼາຍຊາຍກໍບໍ່ຄ່ອຍໄດ້ກິນຂອງດິບປານໃດ ແຕ່ວ່າອັນນີ້ມັນກໍບໍ່ແມ່ນດິບດອກ ມັນກໍເປັນແບບເອກະລັກຂອງມັນ ເນື້ອຕົວເນີ້ຍ ບອກເລີຍສຸດແຊບເນາະ. ອັນທີຫ້າກໍຕ້ອງຍົກໃຫ້ມະເຂືອ ມະເຂືອຮຳມາເນາະ ມັນກໍແຊບຄືກັນຕົວນີ້ ແຕ່ວ່າມັນຈະເປັນອອກເປັນລົດຊາດ ເຂົາເອີ້ນວ່າຫຍັງເກາະ ຄ້າຍໆຄືແຈ່ວຫຍັງທີ່ຫຼາຍກວ່າຫັ້ນນະເນາະ. ອັນນີ້ແຊບເດ້. ເມນູສຸດທ້າຍລະ ກໍຄືເມນູທີຫົກ ເຊິ່ງມັນຈະເປັນເມນູພິເສດແດ່ໜ້ອຍໜຶ່ງ ເພາະວ່າຈະເຫັນວ່າຂ້າງໜ້ານີ້ ອັນນີ້ເປັນທີມງານຈາກຮ້ານອາຫານ Tree Merchant ເນາະ ລາວຈະເປັນຄົນເຮັດອາຫານໃຫ້ ກໍຄືວ່າເປັນຂອງຫວານເນາະ. ອັນນີ້ເປັນເມນູອີ່ຫຍັງ? ຂອງຫວານ Passion Fruit Imitation ຫຼືວ່າໝາກໜອດໃນຄວາມລາວ. ໝາກໜອດໃນຄວາມລາວ ເຮີ້ຍ ມັກຊື່ວ່າ ໝາກໜອດໃນຄວາມລາວ. ຕໍ່ໄປເຮົາຊິໄດ້ມິກໃຫ້ເບິ່ງເລີຍ. ອ່າຮະ ອໍ ມິກໃຫ້ເບິ່ງເລີຍບໍ່? ຕົວນີ້ແມ່ນໝາກໜອດບໍ່ນີ້? ບໍ່ ຕົວນີ້ມັນເປັນໜ່ວຍຂອງມັນ ຂ້າງໃນມັນຈະມີຢູສຸ ຕົວນີ້ເປັນ dark chocolate shell ໂອເຄ ເປັນຊັອກໂກແລັດເປືອກມັນ. ໜ້າສົນໃຈ ໜ້າສົນໃຈ. ວ້າວ ອ່ະ ລົງມືເລີຍ ດຽວມາຊີມເບິ່ງເລີຍເນາະ. ຕົວນີ້ເປັນຄອມໂບເນາະ. ຄອມໂບ ວ້າວ ວ້າວ. ເຮົາມິກໃສ່ກັບໂຄໂຄ່ບັດເຕີເພື່ອໃຫ້ແບບມັນມີຄວາມກອບ. ເຫັນບໍ່? ອັນນີ້ມິກໃສ່ໂຄໂຄ່ບັດເຕີເນາະ. ແມ່ນ ໃຫ້ມັນມີຄວາມກອບ. ໃຫ້ມັນກອບຂຶ້ນມາ. ວ້າວ ຕໍ່ມາຕົວນີ້ເປັນພາຊັນຟຣູດແຄນດີ້ເນາະ. ອີ່ຫຍັງເກາະນີ້? ພາຊັນຟຣູດແຄນດີ້. ພາຊັນ ອໍ ພາຊັນຟຣູດແຄນດີ້. ຄືມັນຈະມີນ້ຳຕານກັບນ້ຳໝາກນອດມັນ. ນ້ຳຕານ ນ້ຳໝາກນອດເນາະ. ໂດຍ ຕົວນີ້ຈະເປັນໂຄໂຄນັດສະໂນ. ໂຄໂຄນັດສະໂນ. ໂດຍ. ອໍ ແຕ່ງມາກໍເລີ່ມງາມແລ້ວເດ. ຕົວນີ້ຈະເປັນພາຊັນຟຣູດເຈວ. ເຈວ ພາຊັນຟຣູດເຈວ. ແມ່ນ. ລົດຊາດມັນເປັນແບບໃດ? ລົດຊາດແມ່ນ ມັນຈະອອກສົ້ມ ສົ້ມ ເປັນເອກະລັກຂອງໝາກນອດເລີຍເນາະ. ອໍ ລົດຊາດຄືແບບໝາກນອດເລີຍບໍ່? ແມ່ນ ແຕ່ມັນຈະມີຫວານມານຳໜ້ອຍໜຶ່ງ ເພາະວ່າມີນ້ຳຕານໃນການເຮັດ. ໝາກນອດ ໝາກນອດ ພາສາໄທມັນເອີ້ນວ່າໝາກຫຍັງວະ ພາສາໄທ? ເສົາວະລົດເຈົ້າ. ເອີ ເສົາວະລົດ ໂອ້ຍ ລາວບອກຢູ່ເດ້ ເອີ ນັ້ນແຫຼະ ຄັນວ່າພີ່ນ້ອງທາງໄທເຮົາເບິ່ງຢູ່ກະ ໝາກນອດກໍຄືວ່າໝາກເສົາວະລົດເນາະ ເອີ ເຫັນບໍ່ ຮຽນພາສາລາວໄປວັນລະຄຳ ເອີ ໄດ້ແນ່ນອນນະມື້ນີ້ ນີ້ ໂອ້ ໜ້າຕາ ວ້າວ ເອີ ໜ້າສົນໃຈ ແມ່ນບໍ່? ຕໍ່ໄປເຮົາຈະປັກດ້ວຍໝາກຂີ້ຫູດ ໃບຂີ້ຫູດເນາະ. ໃບຂີ້ຫູດແມ່ນບໍ່? ໂດຍ ສຸດທ້າຍ ວ້າວ ສຸດທ້າຍນີ້ກໍແລ້ວລະ. ໂອ້ ອັນນີ້ກໍຄືເມນູທີ່ໄດ້ຂອງມື້ນີ້ເນາະ ເອີ ເປັນເມນູຂອງຫວານ ຊື່ວ່າເມນູຫຍັງເກາະ? Passion Fruit Imitation. ອໍ Passion Fruit Imitation ຈະເປັນເອກະລັກ ເຫັນບໍ່? ມີໝາກນອດໄດ້ບໍ່? ເອກະລັກຂອງໝາກນອດນີ້ ເອີ ຢູ່ຂອບເນາະ. ດຽວຈັ່ງໃດເຮົາຈະແນະນຳວິທີການກິນນີ້ ມັນຈະມີວິທີການກິນ. ເອີຍ ຄັນຊັ້ນເຮົາໄປກິນມື້ນີ້ເລີຍ ຊິມມື້ນີ້ເລີຍ. ໄດ້ເນາະ. ເນາະ ມາ ດຽວມາຊິມວ່າເປັນຈັ່ງໃດ ເຮົາມີແນະນຳ ວິທີແນະນຳ. ຄືວິທີການກິນເນາະ ເຮົາຈະເອົາໃບນີ້ອອກກ່ອນ ເອົາອັນນີ້ອອກກ່ອນ. ໂອເຄ. ວິທີການກິນເຮົາຈະເຄາະມັນເລີຍເນາະ. ເຮີ້ຍ ເຄາະເລີຍຫວາ? ເຄາະເລີຍ ລອງເຄາະ. ດຽວເຄາະ ໂອເຄ ເບິ່ງເດີ ເບິ່ງເດີວ່າເຄາະມັນເປັນຈັ່ງໃດ ເຄາະແຮງໆເລີຍບໍ່? ບໍ່ແຮງປານໃດ ດຽວມັນຊິເຕັ້ນໃສ່ໜ້າ. ໂອ້ ໂອ້ ເອີຍ ເຫັນບໍ່ ເຫັນບໍ່ ເວລາເຄາະແລ້ວມັນຊິເປັນ ອໍ ມັນຊິເປັນ ທາງໃນເປັນຊັອກໂກແລັດຫວາ ທາງໃນ? ຂ້າງໃນມັນຈະເປັນ ມີໝາກນອດ ແລ້ວກໍຢູສຸຊໍເບ. ຢູສຸຊໍເບ. ຢູສຸຊໍເບກໍຄືເປັນໝາກນາວ ໝາກນາວຍີ່ປຸ່ນເນາະ. ເອີຍ ນຸ້ມເວີຍ ເວລາເຄາະມາຂ້າງໃນເປັນນຸ້ມເວີຍ. ເອີຍ ດຽວເຂົາຕ້ອງກິນຈັ່ງໃດນີ້? ກໍກິນກໍຄືກິນໃຫ້ມັນໄດ້ທຸກຢ່າງ. ທຸກຢ່າງນຳກັນເນາະ. ເອີຍ ແຕ່ຂ້າງໃນມີໝາກນອດນຳແມ່ນບໍ່? ແມ່ນເຈົ້າ. ເດ້ໆໆ ເຫັນບໍ່? ຢູ່ໃນມັນຊິມີໝາກນອດ ຫຼືວ່າເສົາວະລົດເນາະ ເຫັນບໍ່? ໂອ້ໂຫ ເຫັນບໍ່? ຕ້ອງໃສ່ນຳກັນບາດນີ້. ວ້າວ ຊິມກ່ອນບາດນີ້. ລະວັງດ້ວຍນະ ມັນຄ່ອນຂ້າງສົ້ມແຮງ. ສົ້ມແຮງຫວາ? ກໍຄືຕົວນີ້ເຂົາຈະມີໄວນ໌ຫວານຄູ່ມານຳ. ອໍ ເພື່ອໃຫ້ແບບ ຕັດລົດແມ່ນບໍ່? ແມ່ນ ໃຫ້ຄວາມສົ້ມມັນນັ້ນບາລານກັນ. ເອີຍ ຕາແຈ້ງເລີຍເມື່ອກີ້ນີ້. ໂອ້ ຕາແຈ້ງເລີຍ. ອູ້ ແຕ່ວ່າແຊບນະ ອາລົມມັນກິນແບບວ່າ ເຮົາກິນໄປແລ້ວ ແລ້ວມັນກໍຊິແບບວ່າສົດຊື່ນຫັ້ນນະ ສົດຊື່ນແບບຕາແຈ້ງສະຫວ່າງເລີຍນະ. ໃຊ່ປະນີ້ ຄຳໜຶ່ງໄໝ? ໂອ້ຍ ສົ້ມອີ່ຫຼີນະ. ໂອ້ ແຕ່ວ່າເປັນລົດຊາດແບບວ່າສົ້ມໆ ຫວານໆນະ ຂອງໝາກນອດນີ້ເນາະ. ແມ່ນ. ໂອ້ຍ ແຕ່ວ່າແຊບ. ເຮີ້ຍ ຈິບໄວນ໌ມາ. ເອີ ມັນຕັດກັນດີເດ້. ແມ່ນ. ເນາະ. ເຮັດໃຫ້ລົດຊາດດີຂຶ້ນ. ໂອ້ໂຫ ສຸດຍອດຫຼາຍ. ນີ້ແຫຼະກໍຄືທັງໝົດທີ່ວ່າຊາຍໄດ້ຣີວິວໃຫ້ທ່ານຜູ້ຊົມທາງບ້ານໄດ້ເບິ່ງເນາະ ວ່າ ເຮີ້ຍ ຮ້ານອາຫານທີ່ເມືອງເຊນນີ້ມີຫຍັງດີແດ່ ແລ້ວກໍອາຫານທີ່ເພິ່ນແນະນຳໃຫ້ຊາຍເບິ່ງມື້ນີ້ວ່າມັນມີຫຍັງແດ່ ແລ້ວກໍແຊບບໍ່ ຫຼືບໍ່ແຊບເນາະ. ຊາຍຄິດວ່າຫຼາຍຄົນນີ້ກໍອາດຈະຫິວນຳຊາຍແດ່ ທີ່ວ່າເບິ່ງຕອນນີ້ເນາະ. ບອກເລີຍວ່າມື້ນີ້ຊາຍກໍຕ້ອງຂໍຂອບໃຈທາງຮ້ານອາຫານທີ່ເມືອງເຊນຫຼາຍໆ ທີ່ວ່າໄດ້ແນະນຳອາຫານດີໆໃຫ້ຊາຍເນາະ ຕ້ອງຂໍຂອບໃຈຫຼາຍເນາະ. ສ່ວນສຳລັບໃຜທີ່ວ່າຢາກໃຫ້ຊາຍເຮັດຄລິບຫຍັງຕໍ່ໄປ ກໍສາມາດກົດໄລ ແລະ ກົດ Subscribe ແລ້ວກໍຄອມເມັນບອກຢູ່ໃນຊ່ອງ YouTube ຂອງຊາຍໄດ້ເນາະ. ດຽວມື້ນີ້ຊາຍກໍຄິດວ່າໜ້າຈະໝົດເວລາແລ້ວ ຊາຍຕ້ອງຂໍລາໄປກ່ອນເນາະ. ມື້ນີ້ຊາຍ ແລະ ທາງທີມງານຂອງຮ້ານອາຫານທີ່ເມືອງເຊນທຸກໆຄົນກໍຕ້ອງຂໍຂອບໃຈເນາະ. ຂອບໃຈທຸກຄົນເນາະ. ຂອບໃຈເດີ. ດຽວຂໍຝາກໃຫ້ກົດ Subscribe ໃຫ້ແດ່. ກົດ Subscribe ແດ່ເດີ. ບາຍບາຍເດີ. ໂອເຄ ມື້ນີ້ຊາຍຕ້ອງຂໍລາໄປກ່ອນເນາະ ແລ້ວເຈີກັນຄລິບວິດີໂອໜ້າ. ໄປ ບາຍບາຍ. ເຂົາບອກກັນວ່າເລື່ອງລາວ ແລະ ເບື້ອງຫຼັງຂອງອາຫານເປັນສິ່ງທີ່ສຳຄັນ. ຈີນທີ່ຍັງຄົງຄວາມເປັນເອກະລັກ ທີ່ຮ້ານອາຫານ Three Merchants, where energy meets heritage.